ມື້ນີ້ເຮົາມາເບິ່ງພະໃຫຍ່ນຳກັນເນາະ ຢູ່ທີ່ວັດນານໂຊອິນເທມໂປ ຫຼືວ່າວັດນານໂຊອິນ ຢູ່ທີ່ຟຸກຸໂອກະ ປະເທດຍີ່ປຸ່ນເນາະ ທາງພາກໃຕ້ຂອງປະເທດຍີ່ປຸ່ນ ຢູ່ໃນເກາະຄິວຊູນັ້ນເອງ. ເຮົາມາເບິ່ງນຳກັນເນາະວ່າຈະໄປແນວໃດ ແລະ ໄປເບິ່ງຫຍັງແດ່ຢູ່ທີ່ວັດແຫ່ງນີ້. ຊຶ່ງຂ້ອຍກໍເດີນທາງມາດ້ວຍລົດໄຟ ແລະ ມາລົງທີ່ສະຖານີຄິໂດນານໂຊອິນມາເອະເນາະ ເລກ 8 ນີ້ ແລະກະເມື່ອມາຮອດສະຖານີແລ້ວ ເຮົາກໍສາມາດເຫັນຂັ້ນໄດໂຕນີ້ເນາະ ແລະກະສາມາດລົງໄປເລີຍ ເຊິ່ງວ່າກົດລະບຽບກໍບໍ່ໃຫ້ໃສ່ສົ້ງຂາສັ້ນ ເສື້ອກ້າມຫຍັງແບບ ຄືແບບຢູ່ລາວຫັ້ນແຫຼະ ໃຫ້ໃສ່ສົ້ງ ແຕ່ວ່າບໍ່ໃສ່ສິ້ນກໍບໍ່ເປັນຫຍັງ ເພາະວ່າວັດຍີ່ປຸ່ນ. ເມື່ອເຮົາອອກມາຈາກສະຖານີແລ້ວ ເຮົາກໍເຫັນພູ ແລ້ວເຮົາກໍສາມາດຍ່າງໄປຕາມທາງນີ້ໄດ້ເລີຍເນາະ ແລ້ວກໍຖ້າຂ້າມທາງ. ເຊິ່ງວ່າໃຜບໍ່ຮູ້ກໍສາມາດເບິ່ງໃນແຜນທີ່ໃນໂທລະສັບໄດ້ເນາະ ບໍ່ຍາກ ຄັນວ່າມາຄົນດຽວ ມັນງ່າຍຫຼາຍ. ເມື່ອຫຼັງຈາກນັ້ນເຮົາກໍຂຶ້ນມາທີ່ວັດເນາະ ເຊິ່ງເຮົາມາເບິ່ງເຕົ່າຢູ່ທີ່ໜ້າວັດກ່ອນ ເຊິ່ງບໍ່ຮູ້ວ່າມັນມີຄວາມໝາຍຫຍັງເຕົ່າຢູ່ໃນວັດນີ້ ແລະເຮົາກໍມາເຮັດຕາມເຂົາເນາະ ກໍບໍ່ມີຫຍັງ. ແລະຫຼັງຈາກນັ້ນເຮົາກໍຈະຂຶ້ນໄປເທິງວັດແຫ່ງນີ້ເນາະ ເພື່ອຈະເບິ່ງ ແລະວັດແຫ່ງນີ້ກໍມີຊື່ສຽງທາງດ້ານການຂໍພອນເລື່ອງການເງິນຄ້າຂາຍເນາະ ເຊິ່ງວ່າເຫັນມີຮູບປັ້ນແມວຢູ່ເມື່ອກີ້ນີ້ ແລະເຮົາກໍໄປຂໍພອນ ແລະນີ້ເຮົາກໍມາສົງພະ ບໍ່ຮູ້ວ່າເປັນອັນວິທີແບບປະເພນີຫຍັງ ແບບສົງພະແບບຄືເຮືອນບ້ານເຮົາບໍ ກໍບໍ່ຮູ້ເຊັ່ນດຽວກັນ ເຊິ່ງວ່າໃຜຮູ້ກໍສາມາດຄອມເມັນລົງໄດ້ເນາະວ່າອັນນີ້ແມ່ນຫຍັງ. ແລະບັດນີ້ເຮົາກໍຍ່າງໄປເລື້ອຍໆເນາະ ເຊິ່ງກໍຜ່ານຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນຮູບປັ້ນນັ້ນນີ້ເນາະ ເຊິ່ງວ່າແຕ່ລະຢ່າງຂ້ອຍກໍບໍ່ໄດ້ສຶກສາຢ່າງລະອຽດວ່າມັນແມ່ນຫຍັງເນາະ ເພາະວ່າຄັນວ່າໃຜຮູ້ກໍສາມາດຄອມເມັນໄດ້ເລີຍວ່າອັນນັ້ນແມ່ນນີ້ ອັນນີ້ແມ່ນນັ້ນຫັ້ນນະ ກໍໄດ້ເນາະ ເພາະວ່າບໍ່ມີເວລາໄດ້ຄົ້ນ. ແລະຕອນນີ້ກໍກຳລັງຍ່າງໄປເບິ່ງພະນອນເນາະ ເຊິ່ງວ່າເປັນສິ່ງສັກສິດທີ່ສຸດຢູ່ໃນສະຖານທີ່ແຫ່ງນີ້. ເຊິ່ງຂຶ້ນໄປເທິງໆກໍເຮົາສາມາດເບິ່ງວິວພູເຂົາທີ່ກະທົບກັບທ້ອງຟ້າສີຂາວເນາະ ມີເມກປົກຄຸມດ້ວຍໝອກໜາອີກເນາະ ເພາະວ່າຕອນນີ້ເປັນຕອນເຊົ້າເນາະ ແລະໂຕນີ້ກໍແມ່ນພະນອນທີ່ເຮົາເວົ້າເຖິງເນາະ ເຊິ່ງວ່າເປັນພະນອນທອງສຳລິດທີ່ໃຫຍ່ທີ່ສຸດ ເປັນອັນດັບໜຶ່ງຂອງໂລກເນາະ ສາມາດໄປຄົ້ນເບິ່ງໄດ້ ເຊິ່ງວ່າມີຄວາມຍາວປະມານໜຶ່ງເນາະ ແລ້ວກໍມີຄວາມກວ້າງປະມານໜຶ່ງ ເຊິ່ງວ່າບໍ່ສາມາດໃຫ້ຂໍ້ມູນລະອຽດໄດ້ ຖ້າໃຜຮູ້ກໍສາມາດຄອມເມັນລົງໄດ້ເລີຍເນາະ ເພາະວ່າບໍ່ແນ່ໃຈ. ຮູ້ແຕ່ວ່າເປັນໃຫຍ່ອັນດັບໜຶ່ງຂອງໂລກເນາະ ທອງສຳລິດ. ເຊິ່ງຕອນນີ້ເຮົາກໍຈະມາເບິ່ງຕີນຂອງເພິ່ນເນາະວ່າໃຫຍ່ສ່ຳໃດ ເຊິ່ງກໍຄັນວ່າທຽບກັບໂຕຄົນກໍໃຫຍ່ລະດັບໜຶ່ງເນາະ. ເຮົາຈະລອງເອົາມືໄປແຕະເບິ່ງເນາະວ່າໃຫຍ່ສ່ຳໃດ ເພື່ອຂໍພອນເນາະ ເຊິ່ງວ່າກໍໃຫຍ່ອີ່ຫຼີເນາະ ເຊິ່ງກໍເປັນພະທີ່ງາມອົງໜຶ່ງເລີຍທີ່ເຮົາເຄີຍພົບພໍ້ໃນຊີວິດ. ແລ້ວກະຫຼັງຈາກນັ້ນເຮົາກໍມາອະທິຖານຂໍພອນໃຫ້ມີສຸຂະພາບແຂງແຮງ ແລ້ວກະເວົ້າເລື່ອງການເງິນທຸກຢ່າງກໍໃຫ້ປະສົບຜົນສຳເລັດໃນອະນາຄົດ. ແລະ ຫຼັງຈາກນັ້ນເຮົາກໍມາກິນຊາຂຽວເນາະ ກະແລັມ ເພື່ອພັກຜ່ອນ ເພາະວ່າເຮົາກໍເດີນທາງມາຄົນດຽວ ຍ່າງ ນັ່ງແບບຊິວໆ ກິນ ແລ້ວກໍຊົມວິວໄປນຳ. ຫຼັງຈາກນັ້ນເຮົາກໍກຳລັງຈະເດີນທາງກັບເນາະ ເຊິ່ງວ່າສາມາດກັບດ້ວຍລົດໄຟອັນສາຍເກົ່າກໍໄດ້ ຫຼືວ່າໃຜຂັບລົດມາກໍສາມາດຂັບລົດ. ແລະ ຫຼັງຈາກນັ້ນເຮົາກໍມາຊື້ອັນແມວກວັກໂຕນີ້ໄປຝາກອ້າຍຂອງເຮົາເນາະ. ແລ້ວຖ້າໃຜເບິ່ງມາຮອດນີ້ກໍຂໍໃຫ້ໂຊກດີມີໄຊ ໃຫ້ພິມ 99 ເພື່ອຂໍພອນ.